ສະບາຍດີທຸກຄົນ, ນີ້ຄືບັນຍາກາດຢູ່ທີ່ນະຄອນຫຼວງວຽງຈັນເນາະ. ປາດາດິນມາຢູ່ຈຸດທີ່ສູງ ແລ້ວກໍພາທຸກຄົນເບິ່ງຄວາມສວຍງາມ ແລ້ວກໍການພັດທະນາ ການປ່ຽນແປງປ່ຽນໄປຂອງນະຄອນຫຼວງວຽງຈັນ. ປາດາດິນຂຶ້ນມາຢູ່ທີ່ຕຶກແຫ່ງໜຶ່ງເນາະ ຢູ່ແຖວໆບ້ານດົງນາໂຊກເນາະ. ກໍເຮົາຢູ່ຕອນນີ້ໜ້າຈະເປັນຊັ້ນທີ 7 ຊັ້ນທີ 8 ນີ້ແຫຼະ ຂອງຕຶກປະມານຫັ້ນເນາະ. ເຮົາພາມາເບິ່ງບໍລິເວນໂດຍຮອບ ບໍລິເວນແຖວໆນີ້ກໍເຫັນໄປໄກພໍສົມຄວນເນາະ ນະຄອນຫຼວງວຽງຈັນນະ. ດຽວພາເບິ່ງວິວບໍລິເວນແຖວໆນີ້ເນາະ. ນີ້ຢູ່ທີ່ແຖວບ້ານດົງນາໂຊກ ເຮົາກໍຊິມີເຮືອນງາມໆແບບນີ້. ເຮົາກໍຊິມີເຮືອນງາມໆຫຼັງນີ້. ຫຼາຍຄົນຜ່ານໄປຜ່ານມາຢູ່ຈຸດນີ້ເນາະ, ຜ່ານໄປຜ່ານມາຢູ່ເສັ້ນທາງແຖວບ້ານດົງນາໂຊກນີ້ ກໍຈະເຫັນເຮືອນຫຼັງນີ້ງາມໆເນາະ. ທາງໜ້ານີ້ຈະງາມອະລັງການຂະໜາດໃດ, ອັນນີ້ເຮົາຢູ່ທາງຂ້າງເບິ່ງໄປມັນນີ້ເນາະ. ກໍອັນນີ້ກໍຈະເປັນວິວເນາະ ຈາກແຖວໆຢູ່ທີ່ບ້ານດົງນາໂຊກໃຕ້ເນາະ, ເຮົາເບິ່ງໄປກໍຈະເຫັນແບບນີ້. ບ່ອນຫັ້ນຈະເປັນໜອງບົວທອງເນາະ, ບ່ອນຫັ້ນທີ່ເຫັນມີຕຶກ ແລ້ວກໍມີເຮືອນງາມໆຢູ່ຫັ້ນ ຈະເປັນແຖວໜອງບົວທອງໃຕ້ ໜອງບົວທອງເໜືອ. ແລ້ວກໍແຖວນີ້ກໍຍັງຈະເປັນບ້ານດົງນາໂຊກເຮົາເນາະ, ດົງນາໂຊກເຊື່ອມກັບໜອງບົວທອງ. ກໍມີຕຶກເກີດຂຶ້ນ ເຫັນບໍ່? ມີຕຶກເກີດຂຶ້ນເປັນຈຳນວນຫຼາຍຕອນນີ້ນະ ຢູ່ທີ່ນະຄອນຫຼວງວຽງຈັນນະ. ຈະສັງເກດເຫັນວ່ານີ້ ແຖວພຸ້ນກໍມີຕຶກບັກຫຼາຍເນາະ, ແຕ່ວ່າທາງພຸ້ນຫັ້ນຈະຕຶກຈະບໍ່ເກີດຂຶ້ນຫຼາຍປານໃດ. ຈຸດທີ່ຕຶກເກີດຂຶ້ນຫຼາຍໆ ກໍຈະເປັນແຖວນີ້ເນາະ, ຈະເປັນແຖວນີ້ ນີ້ ແຖວນີ້. ອັນນີ້ກໍຈະເປັນໜອງດ້ວງເນາະ, ໜອງດ້ວງ ແຖວໆນີ້ ໜອງດ້ວງ ໜອງດ້ວງ ມີຄຣາວພລາຊາຢູ່ຫັ້ນນະ, ມີໜອງດ້ວງພລາຊາ. ກໍຈະເຫັນໄປ ເຫັນຕຶກໄປທາງພຸ້ນເນາະ, ທາງວຽງຈັນເຊັນເຕີ ວຽງຈັນໄລຟ໌ເຊັນເຕີເນາະ, ເຫັນຕຶກໄປທາງໂຮງແຮມອີ່ຫຍັງເກາະພຸ້ນນະ, ແລ້ວກໍເຫັນໄປຮອດໄອເຕັກນຳບໍ່? ໄອເຕັກຈະເຫັນໄປຈຸດໃດເດ? ແຖວໄອເຕັກທາງພຸ້ນເນາະ, ໄອເຕັກ ແລ້ວກໍບຶງທາດຫຼວງທາງພຸ້ນ, ຈະໃກ້ໆພຸ້ນບໍ່ຄ່ອຍເຫັນຊັດເຈນປານໃດ. ກໍແຖວໆນີ້ ຈຸດທີ່ມີການສ້າງຕຶກຫຼາຍກໍຈະເປັນແຖວໆຊາງຈຽງເນາະ, ຊຶ່ງດົງນາໂຊກນີ້ກໍຈະໃກ້ກັບຊາງຈຽງ ເບື້ອງຟາກນີ້. ນີ້ກໍຈະເປັນຈຸດແຖວໆນີ້ເນາະ ທີ່ມີການສ້າງຕຶກເປັນຈຳນວນຫຼາຍນະ. ນີ້ ເຫັນບໍ່? ແຖວນີ້ຈະມີການສ້າງຕຶກຫຼາຍໆ ສ້າງຕຶກແຖວໆຊາງຈຽງຫັ້ນນະ, ແລ້ວກໍມີຕຶກເກີດຂຶ້ນຫຼາຍແຖວນີ້. ພາມາເບິ່ງນະ, ແຖວນີ້ກໍຈະເປັນທີ່ແຖວໆມີຕຶກຫຼາຍໆເນຍ, ເປັນແຖວຊາງຈຽງ ເປັນໄຊນາທາວ ຫຼືວ່າເປັນພື້ນທີ່ທີ່ຄົນຈີນມາອາໄສຢູ່ໃນນະຄອນຫຼວງວຽງຈັນຫຼາຍຫັ້ນນະ. ແລ້ວກໍຈະເປັນສະໜາມບິນເນາະ, ນີ້ຈະເປັນສະໜາມບິນສາກົນວັດໄຕ. ນີ້ຈະເຫັນມີຫໍຄອຍຂອງສະໜາມບິນຢູ່ນະ, ຄືສະໜາມບິນສາກົນວັດໄຕ. ມີຕຶກເກີດຂຶ້ນທາງນີ້ນຳໄດ໋ ເຫັນບໍ່? ນີ້ ມີຕຶກເກີດຂຶ້ນຫຼາຍເນາະ ຢູ່ທີ່ນະຄອນຫຼວງວຽງຈັນຕອນນີ້. ຫຼັງຄາຍາວໆ ກໍຈະເປັນຫຼັງຄາຂອງຕຶກອາຄານສະໜາມບິນສາກົນວັດໄຕນັ້ນເອງ. ກໍຈະເປັນແບບນີ້ນະທຸກຄົນ. ນະຄອນຫຼວງວຽງຈັນ ຈຸດນີ້ກໍຈະເປັນແບບເປັນຊານເມືອງອອກມາເລັກນ້ອຍນະທຸກຄົນ, ກໍບໍ່ໄດ້ເປັນຈຸດໃຈກາງຕົວເມືອງເນາະ ສະໜາມບິນສາກົນວັດໄຕ. ຈຸດໃຈກາງຕົວເມືອງກໍຈະເລີ່ມໃນແຖວນີ້ເນາະ ເຂົ້າໄປ. ອັນນັ້ນກໍມີເຮືອນງາມເດ້, ອັນນັ້ນຈະເປັນ China Power China ເນາະ, ໂຕທີ່ເຫັນຢູ່ຫັ້ນນະ ເປັນ Power China ຄືໂຕນີ້. ນີ້ ເຫັນໂຕນີ້. ແຖວນີ້ແຖວຊາງຈຽງເນາະທຸກຄົນນີ້, ໂຕທີ່ມີຕຶກຫຼາຍໆນີ້ຄືຊາງຈຽງ. ຊາງຈຽງ ຫຼືວ່າໄຊນາທາວນັ້ນເອງເນາະ, ຈຸດທີ່ມີຄົນຈີນຢູ່ຫຼາຍໆ. ເຮືອນງາມໆນີ້. ເຮົາຢູ່ນີ້ກໍຍັງເຫັນໄອ້ ແມ່ນຫຍັງເກາະ ດອນຈັນພາເລດເນາະ, ນີ້ເຫັນຫຼັງຄາເປັນຊົງລາວຫັ້ນ ຄືດອນຈັນພາເລດ. ຝັ່ງນີ້ ອັນນັ້ນຈະເປັນເຊັ່ນພິລານະ. ແລ້ວກໍມີເຮືອນງາມໆເກີດຂຶ້ນຢູ່ທີ່ບ້ານໜອງບົວທອງເຊັ່ນດຽວກັນນີ້ ເຮືອນຫຼັງນີ້ງາມໆນີ້ ກຳລັງສ້າງຢູ່ເນາະ ຍັງບໍ່ທັນແລ້ວເທື່ອ. ມີເບື້ອງຟາກພຸ້ນກໍມີໄດ້ເຮືອນງາມ ດຽວຈະໄປຊູມເບື້ອງຟາກນັ້ນໃຫ້ເບິ່ງ. ເບິ່ງບັນຍາກາດໂດຍຮອບເນາະ ກໍຫາເບິ່ງຍາກຄືກັນໄດ໋ເນາະ ວິວລັກສະນະແບບນີ້ໃນນະຄອນຫຼວງວຽງຈັນຈາກຈຸດນີ້ນະ. ປົກກະຕິຈຸດແຖວນີ້ເຮົາຈະບໍ່ຄ່ອຍໄດ້ເຫັນພາບມຸມສູງປານໃດ ແຕ່ພໍດີວ່າມີຕຶກເກີດຂຶ້ນຢູ່ແຖວນີ້ເນາະ ເຮົາຂໍອະນຸຍາດຈາກເພິ່ນຂຶ້ນມາ ແລ້ວກໍມາຖ່າຍໃຫ້ເບິ່ງ. ນີ້ເລີຍວິວ ພາມາເບິ່ງມຸມດ້ານນີ້ເນາະ. ອັນນີ້ເປັນໂຮງແຮມອີ່ຫຍັງເກາະ ໂຮງແຮມວັນອິນເຕີເນຊັນນອລ ປະມານຫັ້ນນະ ຕົວຕຶກນີ້ນະ. ໂຮງແຮມນີ້ກຳລັງສ້າງຢູ່ນະ ຢູ່ແຖວໆປາກທາງເນາະ ແຖວນີ້ນະ ແຖວປາກທາງ ແລ້ວກໍປາກທາງ ແຖວຂຶ້ນໄປຂີ່ລົດສາຍເໜືອເນາະ ແລ້ວກໍແຖວໜອງບຶກນະ ໜອງບຶກ ໜອງພະຍາ ຂຶ້ນອອກໄປທາງພຸ້ນ. ອັນນີ້ກໍເປັນຊານເມືອງອອກໄປເນາະ ອອກໄປທາງສາຍເໜືອ ອອກໄປທາງສາຍເໜືອ ອອກໄປທາງພຸ້ນແຫຼະ ຂຶ້ນໄປທາງເລກທີ 13 ເໜືອ ໄປທາງວັງວຽງ ທາງຫຍັງພຸ້ນແຫຼະເນາະ ຂຶ້ນໄປທາງນີ້ນະ. ກໍຈະເປັນບໍລິເວນແບບນີ້ ແຖວນີ້. ທີ່ເຫັນເປັນປ່ານີ້ຈະເປັນວັດໄດ໋ນີ້ ເປັນພື້ນທີ່ຂອງວັດ ວັດຈອມໄຕນະ ວັດຂອງບ້ານດົງນາໂຊກໃຕ້ນະ ແຖວນີ້. ອັນນີ້ກໍຈະເປັນບ້ານດົງນາໂຊກທັງໝົດເລີຍນີ້ ບ້ານດົງນາໂຊກໃຕ້ ດົງນາໂຊກເໜືອ ຕິດກັນນີ້. ອັນນີ້ຈະເປັນບ້ານດົງນາໂຊກເໜືອທາງນີ້ນະ ດົງນາໂຊກເໜືອອອກໄປປາກທາງ ໄປທາງພຸ້ນ. ກໍປະມານນີ້ເນາະທຸກຄົນ ນີ້ກໍຄືການປ່ຽນແປງປ່ຽນໄປຢູ່ທີ່ນະຄອນຫຼວງວຽງຈັນເນາະທຸກຄົນ. ກໍກຳລັງມີການກໍ່ສ້າງເນາະ ຕົວເມືອງກໍປ່ຽນໄປເລື້ອຍໆ. ປົກກະຕິເຮົາກໍຈະເຫັນແຕ່ພາບມຸມສູງຢູ່ທີ່ແຖວໆປະຕູໄຊເນາະ ເພາະວ່າເຮົາສາມາດເບິ່ງວິວໄດ້ເດ້ເນາະ ປະຕູໄຊຂຶ້ນໄປທ່ອງທ່ຽວກໍຈະເຫັນເນາະ. ປະຕູໄຊຢູ່ຈຸດໃດ ເຮົາເບິ່ງຈາກຈຸດນີ້ໄປບໍ່ເຫັນເນາະ ບໍ່ເຫັນປະຕູໄຊ ບໍ່ແນ່ໃຈວ່າຢູ່ຈຸດໃດ ໜ້າຈະຢູ່ແຖວໆນີ້ ໜ້າຈະຢູ່ແຖວນີ້ ຫຼື ແຖວໆນີ້ນີ້ແຫຼະເນາະ ແຖວໆນີ້ ປະຕູໄຊ. ກໍໄດ້ຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ໃນນີ້ກໍຄືວິວບັນຍາກາດໃນນະຄອນຫຼວງວຽງຈັນເນາະ ບາງຈຸດບາງບ່ອນ ໂດຍສະເພາະແຖວໆນີ້ເນາະ ດົງນາໂຊກ ໜອງດ້ວງ ໜອງບົວທອງ ປະມານແຖວໆນີ້ເນາະ ປາກທາງ ແລ້ວກໍແຖວໆຊັງຈຽງ ເຕ້ສອງເນາະ ແຖວໆນີ້ກໍສວຍງາມເລີຍ ວິວຈາກຈຸດນີ້ຫັ້ນນະ ເຫັນໄໝ ແບບນີ້ເລີຍນະ ນີ້ ນີ້ເຮືອນງາມໆແບບນີ້ເນາະ ງາມໆແບບນີ້ເລີຍ. ກໍປະມານນີ້ເນາະ ດຽວຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ ສະບາຍດີ.